ມື້ນີ້ຈະພາທຸກຄົນໄປເບິ່ງຟາມອະງຸ່ນຢູ່ປະເທດອິດສະຣາເອວນະ. ໂຕນີ້ເປັນຟາມອະງຸ່ນ. ອັນນີ້ເລີຍເດີອະງຸ່ນ. ທີມງານມາເຮັດວຽກແລ້ວເອົາເຊືອກໂກະໄວ້ນີ້ແຫຼະ. ອັນນີ້ຄືຂອງກິນ ນ້ຳ. ແຕ່ງອະງຸ່ນເທື່ອນີ້ເປັນເທື່ອສຸດທ້າຍແລ້ວເດີ. ດຽວນ້ຳນີ້ເຕ້ມາເກັບເອົາ ຕັດເອົາໝາກເອົາໄປຂາຍຢ່າງດຽວ. ໃບອະງຸ່ນໂຕຢູ່ນີ້ເຮົາຫາກະຕັດຕົກຢູ່ນີ້ເບິດ ຫາກະຕັດແຕ່ມື້ວານ. ຕັດອັນນີ້ເພື່ອໃຫ້ແສງແດດ ສ່ອງແສງແດດໃຫ້ມາໄດ້ໃຫ້ໝາກນີ້ ແລ້ວມັນຈະຫວານ. ດຽວນີ້ມັນເລີ່ມຫວານແລ້ວ ຕ້ອງໄດ້ຕັດໂຕນີ້ ມັນຈຶ່ງສຸກໄວນະ ໜ້າຈະປະມານນັ້ນ. ອັນນີ້ຄືອະງຸ່ນ ໜ້າຈະປະມານ 100 ແມັດເດີ ນີ້ໄປພຸ້ນນະ. ອັນນີ້ເລີຍເດີ ໂຄດຫຼາຍເລີຍເດ້. ແຕ່ລະພວງນີ້ໜ້າຈະປະມານ 5-6 ຂີດນີ້ແຫຼະ ປະມານ 5-6 ຂີດຕໍ່ພວງໜຶ່ງ. ແລ້ວກໍມີບາງພວງໜ້າຈະໃກ້ຊິຮອດໂລຢູ່ ແຕ່ວ່າສ່ວນໜ້ອຍດອກ. ຕົ້ນໜຶ່ງນີ້ 50 ພວງ ເບື້ອງນີ້ 50 ເບື້ອງນັ້ນ 50 ຕົ້ນໜຶ່ງ 50 ພວງນະ. ອັນນີ້ເປັນທີມງານຍັງແຕ່ງອະງຸ່ນຢູ່ ບໍ່ວ່າເບື້ອງໃດເລີຍ ເບື້ອງນີ້ກໍຫຼາຍ ເບື້ອງນີ້ກໍຫຼາຍ ທົ່ວຟາມເລີຍ. ຖ້າໄປເຮັດຢູ່ລາວນີ້ກໍຊິໄດ້ຂາຍດີເດ້ ອະງຸ່ນນີ້ ເພາະວ່າຢູ່ລາວເຮົານີ້ຍັງນຳເຂົ້າຢູ່. ສະບາຍດີ. ມາເດີ ກິນອະງຸ່ນແຊບເດີ. ແຕ່ງເລີຍເດ້ ເດັດໝາກອອກ. ພວງທີ່ເປັນອັນນີ້ເນາະ ເດັດໝາກນ້ອຍໆອອກ ໝາກນ້ອຍໆຂຶ້ນນີ້ແຫຼະ ຕ້ອງໄດ້ເດັດອອກ. ສະບາຍດີພີ່. ສະບາຍດີ. ໜ້າວຽກນີ້ເອີ້ນວ່າຈັ່ງໃດ? ແຕ່ງອະງຸ່ນເນາະ. ແນວນີ້ເນາະ ເດັດໝາກນ້ອຍໆອອກຈາກ ຈົ່ງແຕ່ໝາກໃຫຍ່ໆເນາະ. ແນວໃດ? ວິທີແຕ່ງກໍງ່າຍໆ ເຮົາຈະຄັດເບິ່ງໂຕໃດທີ່ມີໝາກນ້ອຍໆ ແລ້ວກໍເດັດອອກຈັ່ງຊີ້ເລີຍ. ອໍ ວຽກສະບາຍ ສະບາຍ ງ່າຍນິດດຽວເນາະ. ອັນຊົ່ວໂມງລະເທົ່າໃດເນາະ ເຮັດວຽກຢູ່ນີ້? 23 ເຊັກ. ຊົ່ວໂມງໜຶ່ງ 23. 23,000 ເຊັກເນາະ. ລວມແລ້ວເດືອນໜຶ່ງໄດ້ປະມານເທົ່າໃດ? ລວມໆກະຕົກຢູ່ 5,000 ເຊັກ. ທຽບເປັນເງິນລາວເດ້? 20 ປາຍກວ່າລ້ານເນາະ ແຕ່ວ່າຖືກຫັກຄ່າໂຮງຮຽນອີ່ຫຍັງ ເຮົາກໍຈະເຫຼືອປະມານ 10 ລ້ານ 10 ປາຍລ້ານນີ້ແຫຼະ. ມັນກໍດີກ່ອນຢູ່ລາວໜ້ອຍໜຶ່ງເນາະ. ໂດຍ ດີກ່ອນ ເພາະວ່າໜຶ່ງມາເຮົາກໍມາເອົາປະສົບການ. ເພາະວ່າເຮົາເປັນທຶນນັກສຶກສາແລກປ່ຽນເນາະ. ສະນັ້ນເຮົາບໍ່ຕ້ອງຄິດດອກວ່າຊິມາເອົາອັນແຄ່ເງິນ ເຮົາຕ້ອງຄິດວ່າເຮົາມາເອົາປະສົບການໄປນຳ. ມາຫາປະສົບການ ເພື່ອກັບລາວລະ ຖ້າວ່າ ແມ່ນ ເພື່ອເຮົາຈະນຳໃຊ້ທຶນຮອນໂຕນີ້ໄປພັດທະນາເຂດບ້ານເຮົາ ສຶກສາໃນການເຮັດອະງຸ່ນ. ຫຼັກໆຂອງພວກເຮົາສີ່ຄົນ ກໍຄືທີມເຮັດອະງຸ່ນໂດຍສະເພາະ. ເປັນນັກສຶກສາລາວທຸກຄົນບໍ່? ໂດຍ ແມ່ນລະ ນັກສຶກສາລາວ. ມີນັກສຶກສາຕ່າງປະເທດຢູ່ນຳບໍ່? ມັນກໍມີ ແຕ່ຄ່ອນຂ້າງບໍ່ຫຼາຍ ເພາະວ່າເຮົາຈະເປັນຄົນລະປະເທດເນາະ ເຮົາຈະບໍ່ຄ່ອຍຢູ່ລວມກັນປານໃດ. ແລ້ວກໍຟາມນີ້ນີ້ມີນັກສຶກສາຕ່າງປະເທດຢູ່ນຳຢູ່ເນາະ? ມີສີ່ຄົນເນາະ ສີ່ມໍ ແຕ່ພວກເຮົາຈະແບ່ງອອກເປັນສອງທີມ ຕາມໜ້າວຽກຂອງຫົວໜ້າມອບໃຫ້. ການແຕ່ງກໍບໍ່ໄດ້ຍາກເລີຍ ວຽກແຕ່ລະມື້ກໍບໍ່ໜັກເນາະ ເຮັດວຽກສະບາຍໆເນາະ ແຕ່ຕ້ອງທົນກັບສະພາບອາກາດຮ້ອນ. ສະນັ້ນນ້ອງໆທີ່ຄິດວ່າຈະມາປະເທດອິດສະຣາເອວ ຕ້ອງກຽມຈິດກຽມໃຈ ແລະ ຮ່າງກາຍ ແລະ ຄວາມພ້ອມ ຄວາມອົດທົນມາເປັນຫຼັກເລີຍ. ບໍ່ຕ້ອງຄິດວ່າຊິມາເອົາແຄ່ເງິນອີ່ຫຍັງ ຕ້ອງຄິດວ່າເຮົາມາຫາປະສົບການເພື່ອແລກປ່ຽນ ໃນການໄປພັດທະນາປະເທດຂອງເຮົາເອງ ເພື່ອສູ້ກັບສະພາບອາກາດຕອນຍາມຮ້ອນນີ້ເນາະ. ສິ່ງທ້າທາຍທີ່ສຸດກໍຄືສະພາບອາກາດຮ້ອນ ຮ້ອນຈັດເລີຍ ຮ້ອນຈັດເລີຍ. ອໍ ຂອບໃຈ ຂອບໃຈ ໂດຍ ຂອບໃຈສຳລັບເວລາເດີ. ເອົາ ອັນນີ້ຄືຫຍັງ? ໂຕຢູ່ນີ້ ອັນນີ້ຄືຫຍັງ? ໂຕນີ້ຄືຢາເນາະ ທີ່ໃຊ້ສະເພາະກຳຈັດມົດໂດຍສະເພາະ. ອໍ ໂຕນີ້ນະ ຈຳມົດປະເພດນີ້ເນາະ ມົດທີ່ອັນຢູ່ໃນຟາມນີ້ມັນຊິກິນອະງຸ່ນຫວາ? ໂດຍ ແມ່ນລະ. ອໍ ໂອເຄ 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 ຂອບໃຈ. ສຶກສາກ່ອນທີ່ຈະເຂົ້າມາເນາະ ໜຶ່ງກໍຄືມີຄວາມອົດທົນສູງ ມາໄດ້. ຫົວໜ້ານີ້ດ່າບໍ່? ຫົວໜ້າໃຫ້ເກັ່ງບໍ່? ຕ້ອງເຈີແຫຼະນ້ອງໆ ຕ້ອງເຈີ ເລື່ອງຫົວໜ້ານີ້ຕ້ອງເຈີເລີຍ ເພາະວ່າໜຶ່ງມາວຽກເຮົາບໍ່ເປັນ ລາວກໍຈະຮ້າຍແດ່ ແຕ່ສອນໃຫ້. ກໍມີທັງຮ້າຍທັງດີຫັ້ນແຫຼະ. ສິ່ງທີ່ພວກເຮົາຕ້ອງເຮັດໃຈກໍຄື ສາມາດຝ່າຟັນອຸປະສັກໄປໄດ້. ຂໍຂອບໃຈ ເປັນກຽດຫຼາຍທີ່ໄດ້ແລກປ່ຽນບົດຮຽນໃຫ້ກັບນ້ອງໆ ລຸ້ນຕໍ່ໄປ. ຜູ້ໃດຊິມາລະ ຄວາມ ອັນນີ້ເປັນປະສົບການລ້ວນໆເດີ ນັກສຶກສາຜູ້ໃດຊິມາລະ ອັນນີ້ເປັນປະສົບການລ້ວນໆ ທີ່ຈາກນັກສຶກສາທີ່ອັນເປັນຜູ້ເຮັດວຽກຢູ່ປະເທດນີ້ແຫຼະ.